ຈົ້າໜ້າທີ່ ປກສ ເມືອງໄຊທານີ ໄດ້ບຸກລວບແກັງທີ່ລັກລອບຫຼິ້ນການພະນັນໃນໃຈກາງນະຄອນຫຼວງວຽງຈັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຈົ້າໜ້າທີ່ ປກສ ເມືອງໄຊທານີ ໄດ້ບຸກລວບແກັງທີ່ມີການລັກລອບຫຼິ້ນການພະນັນໃນຂອບເຂດນະຄອນຫຼວງວຽງຈັນເນາະ, ເຊິ່ງວ່າບໍ່ຄ່ອຍເກງກົວເຈົ້າໜ້າທີ່ປານໃດ, ແມ້ແຕ່ກົດໝາຍກໍບໍ່ຄ່ອຍຢ້ານກົວ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈຄວາມສະຫງົບ, ເຊິ່ງວ່າເປັນເພຈຂອງເຈົ້າໜ້າທີ່. ໃນວັນທີ 14 ຕຸລາ ປີ 2025 ກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ສຶກສາອົບຮົມກຸ່ມທີ່ວ່າຫຼິ້ນການພະນັນທີ່ຕ້ອງຫ້າມຈຳນວນຫຼາຍຄົນ. ໃນການອົບຮົມໃນຄັ້ງນີ້ ເປັນກຽດເຂົ້າຮ່ວມຂອງທ່ານພັນໂທ ຄຳມະນີ ແກ້ວສີຫາ ຄະນະຮັກທ່ານຫົວໜ້າພະແນກຕຳຫຼວດ, ມີຮອງພະແນກ, ຮອງ ປກສ ກຸ່ມ, ນາຍບ້ານ, ວິຊາການທີ່ກ່ຽວຂ້ອງ, ພ້ອມດ້ວຍພໍ່ແມ່ຜູ້ປົກຄອງ ແລະ ກໍຜູ້ຖືກຫາທີ່ເຂົ້າອົບຮົມເພື່ອປ່ອຍຕົວ ແລ້ວກໍຄືອົບຮົມປ່ອຍຕົວເຂົ້າຮ່ວມນຳກັນ. ພັນໂທ ຄຳມະນີ ແກ້ວສີຫາ ໄດ້ກ່າວວ່າ ໃນວັນທີ 13 ຕຸລາ ປີ 2025 ທີ່ຜ່ານມາ, ເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ສົມທົບກັບຫ້ອງການ ປກສ ກຸ່ມດົງໂດກ ແລະ ຈັດຕັ້ງບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ ເຂົ້າແກ້ໄຂກຸ່ມມົ້ວສຸມ ແລະ ກະຫຼິ້ນການພະນັນທີ່ຕ້ອງຫ້າມຢູ່ບ້ານສະພັງເມິກ. ສະຖານທີ່ຫຼິ້ນແມ່ນເປັນຫ້ອງເຊົ່າເນາະ, ສາມາດທີ່ຈະກັກຕົວຜູ້ຖືກຫາ ຫຼືວ່າຜູ້ຕ້ອງສົງໄສໄດ້ທັງໝົດ 45 ຄົນ, ເປັນຍິງສີ່ຄົນ. ໃນນັ້ນກໍຈະມີຄົນຕ່າງປະເທດຫົກຄົນ, ເປັນເພດຍິງໜຶ່ງຄົນ, ພ້ອມກັບເຄື່ອງຂອງກາງທີ່ເປັນໂຕະສະນຸກເກີໜຶ່ງໜ່ວຍ, ຕູ້ເກມແປດໜ່ວຍ, ຫຼຽນຊິບຈຳນວນຫຼາຍ ແລະ ກະລາຍການອື່ນໆຕື່ມອີກ ສຳລັບຮັບໃຊ້ການຫຼິ້ນການພະນັນ. ຜ່ານການສືບສວນສອບສວນຂອງເຈົ້າຂອງ ຂໍອະໄພ ຂອງເຈົ້າໜ້າທີ່ຕຳຫຼວດເນາະ ຈຶ່ງຮູ້ວ່າມີກຸ່ມໄວລຸ້ນ 40 ຄົນ, ຍິງສາມຄົນ ແມ່ນເຂົ້າມາຫຼິ້ນແລ້ວຖືກເຈົ້າໜ້າທີ່ຕຳຫຼວດກັກຕົວໄວ້ໄດ້ ເພື່ອມາສຶກສາອົບຮົມ ແລະ ປ່ອຍຕົວ. ສ່ວນອີກຫ້າຄົນເປັນເຈົ້າຂອງກິດຈະການທີ່ວ່າມາເຊົ່າສະຖານທີ່ດັ່ງກ່າວ ເພື່ອເປີດບ່ອນທີ່ເປັນບ່ອນມົ້ວສຸມຫຼິ້ນການພະນັນທີ່ຕ້ອງຫ້າມ. ສະນັ້ນຈຶ່ງໄດ້ດຳເນີນການສືບສວນສອບສວນ ເພື່ອທີ່ຈະຫາຄວາມຈິງຈາກການດຳເນີນກິດຈະການດັ່ງກ່າວ ແລະ ກັບເພື່ອນຮ່ວມງານມາດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ. ພັນໂທ ຄຳມະນີ ແກ້ວສີຫາ ໄດ້ໂອ້ລົມຕໍ່ກັບຜູ້ທີ່ວ່າຖືກຫາເນາະ ກໍຄືຜູ້ທີ່ເປັນນັກຫຼິ້ນການພະນັນມາສຶກສາອົບຮົມເພື່ອປ່ອຍຕົວ ແລະ ກັບຜູ້ປົກຄອງວ່າ ພາຍຫຼັງໄດ້ຮັບການປ່ອຍຕົວແລ້ວ ຕ້ອງໄດ້ກັບເນື້ອກັບໂຕເປັນຄົນດີ, ບໍ່ໄປພົວພັນມົ້ວສຸມຫຼິ້ນການພະນັນທີ່ຕ້ອງຫ້າມ, ໃຫ້ການຮ່ວມມືທີ່ດີ ແລະ ກະບໍ່ມີແນວຄິດທີ່ຈະອະຄະຕິຕໍ່ກັບການປະຕິບັດງານຂອງເຈົ້າໜ້າທີ່. ຕໍ່ກັບຜູ້ປົກຄອງ, ພາຍຫຼັງທີ່ວ່າໄດ້ເຊັນສັນຍາຄ້ຳປະກັນເອົາລູກຫຼານຂອງຕົນເອງອອກໄປແລ້ວ, ຕ້ອງໄດ້ໃຫ້ຄວາມໃກ້ຊິດຕິດແທດ, ເອົາໃຈໃສ່ສຶກສາອົບຮົມລູກຫຼານຂອງຕົນໃຫ້ເປັນຄົນດີຂອງຄອບຄົວ ແລະ ສັງຄົມ. ອັນນີ້ກໍຄືເລື່ອງຂອງການສຶກສາອົບຮົມຜູ້ທີ່ວ່າລັກລອບຫຼິ້ນການພະນັນເນາະ, ກໍຄືຢູ່ໃນຂອບເຂດນະຄອນຫຼວງວຽງຈັນນີ້ລະ, ກໍໃນຕົວເມືອງ, ຄືມັນອາດຈະເປັນບ່ອນແບບ ເປັນບ່ອນຫຼິ້ນການພະນັນແບບທີ່ຕັ້ງຂຶ້ນມາສະເພາະກຸ່ມທີ່ວ່າຮູ້, ຄົນແຖວນັ້ນກໍໜ້າຈະຮູ້, ແຕ່ວ່າອາດຈະບໍ່ມີໃຜແຈ້ງໃນຊ່ວງທີ່ຜ່ານມາ, ແຕ່ວ່າເຈົ້າໜ້າທີ່ກໍຕ້ອງໄດ້ຕິດຕາມມາໄລຍະໜຶ່ງແລ້ວ ກ່ອນທີ່ຈະເຂົ້າໄປລວບຕົວທັງໝົດເນາະ 45 ຄົນ ແລ້ວກໍມີຫ້າຄົນເປັນເຈົ້າຂອງກິດຈະການ ເປັນບ່ອນສະຖານທີ່ເນາະ, ກໍຄືເຮັດຄັກຫຼາຍເນາະ, ເປີດບ່ອນການພະນັນກາງເມືອງເນາະ, ບໍ່ເກງໃຈເຈົ້າໜ້າທີ່ເລີຍ, ກໍຄືແບບວ່າຢູ່ໃກ້ໆນີ້ລະ, ໃກ້ກັບສະຕູດິໂອຂອງເຮົານີ້ ກໍບໍ່ໄດ້ໄກກັນປານໃດ, ບໍ່ໄດ້ໄກກັນຫຼາຍປານໃດເນາະ, ກໍຄືໜ້າຈະຮູ້ກັນສະເພາະກຸ່ມເນາະ, 40 ປາຍຄົນກໍບໍ່ນ້ອຍເດ້, ຖືວ່າຫຼາຍເຕີບເນາະ. ເບິ່ງຈາກພາບກໍສ່ວນໃຫຍ່ກໍຈະເປັນຄົນທີ່ບັນລຸວຸດທິພາວະທັງໝົດ ແລະ ກາຍ 18 ປີຊະສ່ວນໃຫຍ່ທີ່ເບິ່ງຈາກພາບ, ແຕ່ວ່າເພິ່ນກໍເບລີໜ້າໄວ້ເນາະ, ແຕ່ວ່າສັງເກດເບິ່ງຄ່າວໆກໍໜ້າຈະເປັນຜູ້ໃຫຍ່ໝົດແລ້ວ, ໜ້າຈະຮູ້ຄວາມໝົດແລ້ວ. ແຕ່ວ່າຊ່ວງຍັງດີທີ່ວ່າເຈົ້າໜ້າທີ່ແຄ່ສຶກສາອົບຮົມ ແລ້ວກໍປ່ອຍໂຕໄປເນາະ, ແຕ່ຖ້າວ່າມີເທື່ອທີສອງ ໜ້າຈະໄດ້ເຂົ້າຄອກນ້ອຍຢ່າງແນ່ນອນເນາະ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວທີ່ໜ້າສົນໃຈ ກໍຄືເຈົ້າໜ້າທີ່ຕຳຫຼວດມີການລວບໂຕຜູ້ທີ່ວ່າຄ້າຢາເສບຕິດເປັນໄວເກົ່າ ກໍຄືອາຍຸພຸ້ນແຫຼະ ຄ່ອນໆໄປທາງແກ່ລະ, ສອງຜົວເມຍທີ່ວ່າຢູ່ແຂວງຊຽງຂວາງເນາະ, ເຊິ່ງວ່າເຈົ້າໜ້າທີ່ສາມາດທີ່ຈະລວບຕົວໄດ້ພ້ອມກັບຂອງກາງ. ເຈົ້າໜ້າທີ່ ປກສ ແຂວງຊຽງຂວາງ ກັກຕົວຜົວເມຍຄ້າຂາຍຢາເສບຕິດພ້ອມຂອງກາງເປັນເຮໂຣອິນສອງແທ່ງ ແລະ ຢາບ້າ 6,000 ເມັດ. ປກສ ແຂວງຊຽງຂວາງ ລາຍງານໃນວັນທີ 9 ຕຸລາ ປີ 2025 ເວລາປະມານ 10 ໂມງ 30 ນາທີ, ເຈົ້າໜ້າທີ່ພະແນກສະກັດກັ້ນ ແລະ ກະຕ້ານຢາເສບຕິດ ກອງບັນຊາການ ປກສ ເມືອງຄູນ ແຂວງຊຽງຂວາງ ໄດ້ກັກຕົວຄູ່ຜົວເມຍຊື່ທ້າວເພັງ ເພັງຊົງ ອາຍຸ 49 ປີ ແລະ ກະນາງບີຢາງ ອາຍຸ 45 ປີ. ທັງສອງຄົນເປັນເຜົ່າມົ້ງ, ເປັນປະຊາຊົນບ້ານນາງັນ ເມືອງພູຄູນ ແຂວງຫຼວງພະບາງ, ພ້ອມກັບຂອງກາງຢາເສບຕິດປະເພດເຮໂຣອິນຈຳນວນສອງແທ່ງ ແລະ ກະນ້ຳໜັກ 730 ກຣາມ ແລະ ກະຢາບ້າໜຶ່ງແພັກ ເທົ່າກັບ 6,000 ເມັດ, ນ້ຳໜັກກະ 600 ກຣາມ ແລະ ກະລົດໃຫຍ່ເນາະ ຊິເປັນຍີ່ຫໍ້ໂຕໂຍຕ້າຟໍຈູເນີສີດຳ ປ້າຍທະບຽນ ກອ 9268 ກຳແພງນະຄອນ ມາສືບສວນສອບສວນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ ຂໍອະໄພ ຜ່ານການສືບສວນສອບສວນຂອງເຈົ້າໜ້າທີ່ທີ່ກ່ຽວຂ້ອງ ໄດ້ຮັບສາລະພາບວ່າ ຢາເສບຕິດທີ່ວ່າເຈົ້າໜ້າທີ່ກວດພົບໃນຄັ້ງນີ້ແມ່ນຂອງພວກກ່ຽວແທ້, ເຊິ່ງໄດ້ຊື້ເຮໂຣອິນຈຳນວນສອງແທ່ງໃນລາຄາ 3000 ໂດລາ ແລະ ກະຢາບ້າໜຶ່ງແພັກໃນລາຄາ 14 ລ້ານກີບ ເພື່ອນຳມາຂາຍຕໍ່ໃຫ້ກັບຜູ້ທີ່ວ່າຮ່ວມຂະບວນການໃນແຂວງຊຽງຂວາງ, ເຊິ່ງເຮໂຣອິນສອງແທ່ງຂາຍໃນລາຄາ ກໍຄືຂາຍຕໍ່ເນາະ, ຊື້ມາແລ້ວກໍຈະຂາຍຕໍ່ໃນລາຄາ 100 ລ້ານກີບ ແລະ ກະຢາບ້າໜຶ່ງແພັກຈະຂາຍໃນລາຄາ 21 ລ້ານກີບ. ໃນຂະນະທີ່ຈະເອົາຢາເສບຕິດໄປຂາຍຕໍ່ ຈຶ່ງຖືກເຈົ້າໜ້າທີ່ກັກຕົວມາດຳເນີນຄະດີສາກ່ອນ, ກໍເລີຍວ່າບໍ່ເຖິງມືຜູ້ທີ່ວ່າຈະເປັນຜູ້ຮັບຢາເນາະ, ຄັນວ່າຢາກໄດ້ກໍມີແຕ່ໄປປະສານເອົານຳເຈົ້າໜ້າທີ່ຕອນນີ້. ປັດຈຸບັນເຈົ້າໜ້າທີ່ກຳລັງຂະຫຍາຍຜົນເນາະ, ກຳລັງຂະຫຍາຍຜົນຫາກຸ່ມແກ້ງທີ່ວ່າຮ່ວມຂະບວນການນຳກັນມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປເນາະ. ອັນນີ້ກໍຄືເລື່ອງຂອງການລັກລອບ ເລື່ອງຂອງການຄ້າຂາຍຢາເສບຕິດທີ່ຜິດກົດໝາຍເນາະ, ຈັ່ງໃດກໍຕາມເປັນສິ່ງທີ່ບໍ່ຖືກຕ້ອງ, ບໍ່ວ່າໜ້ອຍຫຼືຫຼາຍ, ບໍ່ວ່າຫົວງອກຫົວຂາວຫຼືຫຍັງກໍຕາມ, ໃນປັດຈຸບັນກໍຄືເຮັດໝົດເນາະ. ສຳລັບໃນບ້ານເຮົາ ເລື່ອງຜົນປະໂຫຍດນີ້ມັນບໍ່ເຂົ້າໃຜອອກໃຜ, ແມ້ແຕ່ສິ່ງຜິດກົດໝາຍກໍບໍ່ສົນ, ເພາະວ່າຄັນໄດ້ຜົນປະໂຫຍດມາແລ້ວກໍຖືວ່າດີຕໍ່ຕົນເອງເນາະ. ເຊິ່ງວ່າເລື່ອງທີ່ມັນເປັນສິ່ງຜິດກົດໝາຍ ຫຼືວ່າສິ່ງທີ່ຄ້າຂາຍມັນເປັນສິ່ງທີ່ມີຜົນກະທົບກັບສັງຄົມກໍແລ້ວແຕ່, ສຸດທ້າຍແລ້ວຄືໄດ້ຜົນປະໂຫຍດເຂົ້າຕົນເອງເທົ່ານັ້ນກໍພຽງພໍ. ນອກຈາກນັ້ນກໍຕາມ ຊົມເຊີຍຜົນງານຂອງເຈົ້າໜ້າທີ່ທີ່ບໍ່ປ່ອຍປະລະເລີຍ, ຖ້າວ່າປ່ອຍໄປແນ່ນອນລະ ມັນກໍຈະສ້າງຜົນກະທົບໃຫ້ກັບປະຊາຊົນທີ່ວ່າຢູ່ໃນຂອບເຂດແຂວງຊຽງຂວາງບໍ່ຫຼາຍກໍໜ້ອຍ. ສຳລັບເຮໂຣອິນສອງແທ່ງ ແລະ ກະຢາບ້າອີກຈຳນວນ 6000 ເມັດເນາະ, ກໍຄືຈະສ້າງຜົນກະທົບບໍ່ຫຼາຍກໍໜ້ອຍ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.